ສະບາຍດີທ່ານຜູ້ຊົມ, ສະບາຍດີຕອນເຊົ້າຂອງວັນທີ 24 ມີນາ 2025. ເຊົ້າມື້ນີ້ອາກາດພໍດີຢູ່ເຈົ້າທ່ານຜູ້ຊົມ, ຢູ່ທີ່ນະຄອນວຽງຈັນກະຊິປະມານ 26 27 ອົງສາ, ແຕ່ຕອນສວຍໆນີ້ຄາດວ່າອາກາດໜ້າຈະຮ້ອນຂຶ້ນຕື່ມອີກ. ມາເບິ່ງກ່ຽວກັບເລື່ອງລາວຂອງມື້ນີ້ ຄ່າວໆເນາະ. ທ່ານຜູ້ຊົມຮູ້ດີແມ່ນບໍ່ ກ່ຽວກັບນິໄສຂອງຄົນລາວເຮົາ? ເວລາທີ່ໄປກິນອາຫານ ຫຼືວ່າໄປສັ່ງອາຫານຢູ່ຮ້ານໃດຮ້ານໜຶ່ງນັ້ນນະ, ໂດຍສ່ວນໃຫຍ່ນະ ແມ່ນບໍ່ຄ່ອຍມັກຖາມເລື່ອງລາຄາ. ຍົກຕົວຢ່າງວ່າເຮົາໄປກິນເຝີ, ເຮົາບໍ່ຄ່ອຍຈະຖາມວ່າ ເຝີຖ້ວຍນີ້ລາຄາເທົ່າໃດ? ຫຼືວ່າເຝີລາຄາເທົ່າໃດ? ເຂົ້າປຽກລາຄາເທົ່າໃດ? ໄປຊື້, ເວລາເຮົາໄປນະ ເຮົາໄປປຶບ ແລ້ວກໍໄປນັ່ງ. ບາງຮ້ານນີ້ກໍຈະມີເມນູໃຫ້ ແຕ່ວ່າອາດຈະມີລາຄາຢູ່ກໍມີ, ແຕ່ວ່າບາງຮ້ານນີ້ບໍ່ມີເດ້ ກ່ຽວກັບເມນູລາຄາ, ເພາະວ່າຮ້ານເຝີກໍຄືຂາຍເຝີ ປະມານນີ້ຫັ້ນນະ. ແລ້ວເຮົາກໍສັ່ງມາກິນ ບໍ່ຮູ້ວ່າລາຄາເທົ່າໃດ. ຖ້າຫາກວ່າຖາມລາຄາກ່ອນ ໝາຍຄວາມວ່າບຸກຄົນນັ້ນນະແປກລະ, ຖາມລາຄາກ່ອນ. ນີ້ແມ່ນນິໄສຢູ່ບ້ານເຮົາເປັນແບບນັ້ນແທ້ໆເດ້ເຈົ້າ. ບໍ່ເຊື່ອກໍລອງເຂົ້າໄປເບິ່ງ, ລອງໄປເບິ່ງ. ແຕ່ວ່າມາດຽວນີ້ນີ້ກໍຮູ້ສຶກວ່າມີການປ່ຽນແປງໄປຫຼາຍເຕີບແລ້ວ. ເພາະວ່າຮ້ານ, ບາງຮ້ານເດີ, ຕ້ອງໃຊ້ຄຳວ່າບາງຮ້ານ, ແມ່ນວ່າຈະມີເມນູໃຫຍ່ໆ, ສົມມຸດວ່າເຝີອີກເນາະ, ເຝີຖ້ວຍນ້ອຍລາຄາ 25, ຖ້ວຍກາງ 35, ຖ້ວຍໃຫຍ່ 50, ສົມມຸດແບບນີ້ ກໍຈະມີລາຄາຕິດ. ອັນນັ້ນຖືວ່າດີເນາະ, ມີລາຄາຕິດພ້ອມ. ຊິວ່າຖ້ວຍນ້ອຍ ຖ້ວຍກາງ ຖ້ວຍໃຫຍ່ ລາຄາເທົ່ານັ້ນເທົ່ານັ້ນ ຖືກຕ້ອງ, ຄວນເຮັດແບບນັ້ນ ຈະດີກ່ອນເນາະ. ແຕ່ວ່າບາງຮ້ານເດ້ ທີ່ວ່າບໍ່ມີນະ, ແລະເຫັນບໍ່ ມັນຈຶ່ງເກີດມີປະເດັນດຣາມາກັນຫຼາຍໆບ່ອນ, ໂດຍສະເພາະແມ່ນເຮົາໄປທ່ຽວຢູ່ທີ່ງານບຸນຕ່າງໆນີ້ ເອົາທ່ານຜູ້ຊົມ. ງານບຸນນີ້ ຕົວຢ່າງຄືບຸນປີໃໝ່ໃກ້ຊິມາຮອດແລ້ວເນາະ, ເອົາຍົກຕົວຢ່າງບຸນປີໃໝ່ລາວຊະ, ສົງການລາວເຮົານີ້. ຢູ່ທີ່ຮ້ານເປັນຕາດບໍ ເປັນແກ້ງບໍ ຫຍັງຕ່າງໆນີ້ ສ່ວນໃຫຍ່ກໍສັ່ງມາເລີຍກໍມີ, ບໍ່ມັກຈະຖາມເລື່ອງລາຄາ. ບາງຄົນກໍໄປຊື້ ເອົາຕຳບັກຫຸ່ງແດ່, ເຂົາຕຳແລ້ວປຶບໆໆ ບາງເທື່ອບາງບ່ອນກໍຈ່າຍສົດ, ບາງບ່ອນນີ້ກໍນັ່ງຕູບກ່ອນ, ນັ່ງກ່ອນ. ແລ້ວເວລາທີ່ວ່າໄປນັ່ງກິນແບບນັ້ນແລ້ວຫັ້ນນະ, ເຮົາຍົກຕົວຢ່າງແມ່ນນັ່ງຕູບເນາະ, ໂດຍທີ່ເຮົາບໍ່ໄດ້ຮູ້ລາຄາອີ່ຫຍັງຕ່າງໆນະ, ມີແຕ່ວ່າສັ່ງຕຳບັກຫຸ່ງ, ສັ່ງປີ້ງໄກ່, ສັ່ງປີ້ງປາບໍຈັ່ງຊີ້, ເຂົ້າໜຽວ ຕາມອັນນັ້ນນະ ບ້ານເຮົານີ້ແຫຼະ, ຫຼືວ່າເບຍອີ່ຫຍັງຕ່າງໆຈັ່ງຊີ້. ສັ່ງແບບນີ້ປຶບ, ຫຼັງຈາກທີ່ວ່າກິນແລ້ວ ເຊັກບິນ, ເຂົາກໍຂຽນບິນມາໃຫ້. ລາຄານະ ໂດຍສ່ວນໃຫຍ່ນີ້ແມ່ນລາຄາຈະສູງກວ່າມື້ປົກກະຕິແນ່ນອນຢູ່ແລ້ວ. ໂດຍສ່ວນໃຫຍ່ແມ່ນຈະສູງກວ່າມື້ປົກກະຕິ ເພາະຈຸດສະຖານທີ່ທ່ອງທ່ຽວແຫ່ງນັ້ນ ແລະກະບວກກັບບັນຍາກາດຂອງງານໃຫຍ່ໆລະດັບຊາດ ຍ່ອມມີຜູ້ຄົນໄປທ່ຽວຫຼາຍ. ມັນກະເລີຍເຮັດໃຫ້ແມ່ຄ້າ ຫຼືວ່າພໍ່ຄ້ານັ້ນ ຂຶ້ນລາຄາເອົາເອງຕາມອຳເພີໃຈ. ສະນັ້ນຈຶ່ງເປັນປະເດັນວ່າ ລູກຄ້າທີ່ໄປຊື້ເຫັນລາຄາຕື່ນ. ຍົກຕົວຢ່າງປີ້ງໄກ່ໂຕ 70 ພັນ ກາຍເປັນໂຕ 300,000 ກໍມີ ຄືເຮົາເຫັນຢູ່ຜ່ານມາ ຢູ່ທີ່ແຂວງຊຽງຂວາງ 200,000 300,000 ມີປະເດັນດຣາມາກັນເກີດຂຶ້ນມາຊ່ວງນັ້ນແມ່ນບໍ່? ນອກຈາກນັ້ນກໍຍັງມີອີກ ປີ້ງປາບໍ ສົມມຸດຈັ່ງຊີ້ ປົກກະຕິໜຶ່ງນີ້ ໂລໜຶ່ງເທົ່າໃດ? 70 ເອົາ ໄລ່ຊະ 70 ເຂົາໄປຂາຍຢູ່ຫັ້ນ ຢ້ານກິນໄດ້ທົບເຄິ່ງແລ້ວ ເຂົາເຈົ້າກໍຈັ່ງຊິຢູ່ລອດແມ່ນບໍ່? ແຕ່ບາງບ່ອນນີ້ມັນຈະກາຍນັ້ນອີກຂຶ້ນໄປ. ມັນກໍເລີຍເປັນລັກສະນະແບບວ່າ ການທີ່ໄປສັ່ງຊື້ໂດຍທີ່ເຮົາບໍ່ຖາມລາຄາກ່ອນ ນີ້ເປັນນິໄສຂອງຄົນລາວເຮົາແກ່ຍາວມາ ແກ່ຍາວນານມາດົນນານ. ຄັນຖາມນີ້ກໍຖືວ່າ ໂອ້ ໝໍນີ້ເຊີຍເດ້ນີ້ ບໍ່ມີເງິນບໍ່ຈັ່ງຖາມ. ຄວາມຄິດຄົນລາວເຮົາຈະເປັນແບບນັ້ນເດ້ ໂອ້ ມາຖາມລາຄາກ່ອນ ໝໍນີ້ບໍ່ມີເງິນແຫຼະ ອັນນີ້ນະ ຄວາມຄິດມັນກໍເລີຍຈະເປັນແບບນັ້ນ. ສະນັ້ນ ເພື່ອເປັນການທີ່ບໍ່ໃຫ້ເອົາລັດເອົາປຽບລູກຄ້າ, ເພື່ອເປັນການທີ່ມັນແຟ ລະຫວ່າງລູກຄ້າກັບແມ່ຄ້າ ຕ້ອງໄປຄຽງຄູ່ກັນ. ສຳລັບຮ້ານຄ້າ ກໍຕ້ອງແມ່ນທາງໜ່ວຍງານທີ່ກ່ຽວຂ້ອງ, ໂດຍສະເພາະແມ່ນບ່ອນຈັດສັນຄຸ້ມຄອງລາຄາສິນຄ້າ. ຫຼືວ່າທ້ອງຖິ່ນກໍແມ່ນໜ່ວຍງານທີ່ຮັບຜິດຊອບຈຸດແຫ່ງນັ້ນ ໃຫ້ມີການຕິດປະກາດ ຕິດປ້າຍລາຄາຢ່າງຊັດເຈນ. ເຮັດເປັນເມນູກໍຍັງບໍ່ຈະແຈ້ງຕາມທີ່ເຮົາເຫັນຜ່ານມາ ເພາະວ່າບາງຮ້ານແມ່ນວ່າເມນູເປັນລາຍລິດອອກມາ ເປັນໄກ່ ເປັດ ໝູ ໝາ ປີ້ງໄກ່ ກໍວ່າກັນໄປ ສ່ວນລາຄາກໍອອກມາຕາມນັ້ນ. ແຕ່ວ່າສັງເກດເບິ່ງໂລດ ຖ້າວ່າເປັນງານໃຫຍ່ໆ ລາຄາມັກຈະຕິດເຈ້ຍ ແລ້ວກໍບໍ່ມີລາຄາໃສ່ ບ່ອນລາຄາຈະບໍ່ມີລາຄາຕາຍຕົວໃສ່. ເຫດຜົນກໍ ຄັນຖາມກໍມີຫຼາຍໆຢ່າງເນາະ ວ່າ ໂອ້ ລາຄາມັນບໍ່ຄົງທີ່ ມັນຂຶ້ນໆລົງໆ ຂຶ້ນໆລົງໆ ຂ້ອຍໄປຊື້ເຄື່ອງມາລາຄາແພງ ໃສ່ມາຂ້ອຍລາຄາ ລາຄາແບບເກົ່າ ຂ້ອຍກໍຂາຍບໍ່ໄດ້. ມັນກໍມີເຫດແລະຜົນທີ່ພໍ່ຄ້າແມ່ຄ້າຕ້ອງເວົ້າແບບນັ້ນເຊັ່ນດຽວກັນ. ຕ່າງແຕ່ວ່າໃນເທດສະການຫຍັງຕ່າງໆນີ້ ກຳນົດລາຄານີ້ ມັນບໍ່ທັນມີຫົວໜ່ວຍຈະແຈ້ງ ແລ້ວອົງການໜ່ວຍງານໃດທີ່ວ່າຮັບຜິດຊອບໂຕນີ້ ຈະມີມາດຕະການແນວໃດ ເພື່ອເຮັດໃຫ້ພໍ່ຄ້າແມ່ຄ້າເຂົາເຈົ້າຂາຍແລ້ວເຂົາຢູ່ໄດ້ ແລ້ວກໍປ້ອງກັນບໍ່ໃຫ້ພໍ່ຄ້າແມ່ຄ້ານີ້ເອົາລັດເອົາປຽບລູກຄ້າຈົນເກີນໄປ? ຄວນເຮັດແນວໃດ? ຄວນບອກເຂົາວິທີແນວໃດ? ອັນນີ້ເຮົາຕ້ອງມີແບບນັ້ນແມ່ນບໍ່ເຈົ້າ? ສະນັ້ນ ບາງຮ້ານນີ້ຈະມີເມນູ ມີລາຄາ ແຕ່ວ່າບາງອາຫານ ບາງລາຄາ ບາງຊະນິດບໍ່ມີລາຄາ. ຍົກຕົວຢ່າງ ບ່ອນທີ່ເຮົາມັກໄປ ສ່ວນໃຫຍ່ມັກຈະກິນຕຳບັກຫຸ່ງ ປີ້ງປາບໍ ປີ້ງໄກ່ບໍ ກໍວ່າກັນໄປ ລາຄາບໍ່ຕາຍໂຕ ປະມານນັ້ນເຈົ້າທ່ານຜູ້ຊົມ. ສະນັ້ນ ມັນກໍເລີຍເຮັດໃຫ້ເວົ້າເອົາເອງ ລາຄາຕາມອຳເພີໃຈເນາະ. ບາດນີ້ສ່ວນລູກຄ້າກໍແມ່ນວ່າບໍ່ຄ່ອຍຈະມັກເບິ່ງລາຄາ ຫຼືວ່າຖາມວ່າລາຄານີ້ເທົ່າໃດ. ສະນັ້ນລູກຄ້າເອງນີ້ ຫຼືວ່ານິໄສຄົນລາວເຮົາບາງຄົນເນາະ ແຕ່ວ່າເປັນກຸ່ມໃຫຍ່ເດ້ລະເຈົ້າ ບໍ່ຄ່ອຍມັກຖາມລາຄາ. ສະນັ້ນດີບໍ່ ປ່ຽນພຶດຕິກຳແບບໜຶ່ງ ແບບນີ້ ໄປກິນ ຈາກທີ່ວ່າບໍ່ເຄີຍຖາມວ່າປີ້ງໄກ່ໂຕເທົ່າໃດ ຕ້ອງຖາມກ່ອນວ່າປີ້ງໄກ່ນີ້ໂຕເທົ່າໃດ ຊັດເຈນ ໃຫ້ມັນຊັດເຈນກ່ອນຈັ່ງກິນ. ຄັນແມ່ຄ້າບໍ່ມີລາຄາຕາຍໂຕແທ້ໆ ຖ້າຫາກວ່າການຖາມຂອງເຮົາແບບນີ້ ແມ່ຄ້າຕອບມາປຶບ ຄັນລາຄາມັນສູງໂພດ ເຮົາບໍ່ຢາກກິນ ເນື່ອງຈາກວ່າລາຄາຮູ້ສຶກວ່າເຂົາເອົາປຽບເຮົາ ເຮົາກໍສາມາດບໍ່ກິນຢູ່ຮ້ານນັ້ນໄດ້ ຍ້າຍໜີໄປຖາມຮ້ານອື່ນ. ແຟບໍ່? ເພາະວ່າຫຍັງ? ເພາະວ່າເຮົາຮູ້ແລ້ວເດ້ ແມ່ຄ້າແຈ້ງແລ້ວເດ້ ລາຄາວ່າເທົ່ານີ້. ແຕ່ວ່າຖ້າຫາກວ່າແມ່ຄ້າບອກວ່າລາຄາເທົ່ານີ້ ເຈົ້າໂອເຄ ເຈົ້າຕົກລົງກິນ ບັດເຊັກບິນອອກມາແລ້ວ ພັດຊິມາເອົາເລື່ອງເອົາລາວຈັ່ງຊີ້ນີ້ ມັນແຟໄດ້ບໍ່? ຖ່າຍຮູບລົງໂຊຊຽວ ແຈ້ງຫານັ້ນຫານີ້ ອັນນີ້ມັນແຟໄດ້ບໍ່? ເຈົ້າຖາມໄດ້ບໍ່? ມັນຕ້ອງໄປຄຽງຄູ່ກັນລະຫວ່າງແມ່ຄ້າກັບລູກຄ້າ. ແຕ່ໃຫ້ດີແທ້ໆນີ້ ແອດມິນເວົ້າຕົງໆ ໃຫ້ດີແທ້ໆນີ້ ເຮົາຄວນປ່ຽນພຶດຕິກຳ ແລະກະເຮົາຄວນລົງເລິກແທ້ໆ ກ່ຽວກັບເລື່ອງພໍ່ຄ້າແມ່ຄ້າໃນງານເທດສະການຕ່າງໆ ຫຼືວ່າແມ້ກະທັ່ງແຕ່ຊີວິດປະຈຳວັນກໍແລ້ວແຕ່ນີ້ນະ ຄວນໃຫ້ຕິດປະກາດປ້າຍຢ່າງຊັດເຈນ. ຕໍ່ໃຫ້ມີເມນູຫຼາຍເທົ່າໃດກໍຢ່າ ເຮົາໄປປະເທດເພື່ອນບ້ານເຮົາກໍຍັງເຫັນວ່າລາຄາເພິ່ນຕິດ ນັບຕັ້ງແຕ່ເຮົາຂີ່ລົດກາຍໄປ ເຮົາກໍຍັງສາມາດເຫັນໄດ້ວ່າລາຄາໄກ່ໂຕເທົ່ານັ້ນເທົ່ານີ້ ກໍຂຽນຕິດປະກາດປ້າຍໄປເຈີໄວ້ຫັ້ນ. ແຕ່ວ່າບ້ານເຮົານີ້ບໍ່ດີດອກ ບໍ່ເຫັນເດ້ ເຫັນແຕ່ໂຕນ້ອຍໆເຂົ້າມາໃນຮ້ານຈັ່ງຄ່ອຍເຫັນ ບາງເທື່ອນີ້ກໍບໍ່ມີຊ້ຳ. ສະນັ້ນ ຄວນເຖິງເວລາແລ້ວບໍ່ທີ່ເຮົາຕ້ອງຮັດກຸມແທ້ໆກ່ຽວກັບເລື່ອງນີ້? ເພາະວ່າການທີ່ວ່າມີຜູ້ຄົນ ໂດຍສະເພາະແມ່ນນັກທ່ອງທ່ຽວມາທ່ຽວ ໄປເຈີເຫດການແບບນີ້ ມັກຈະລົງໂຊຊຽວ ແລ້ວມັນເສຍພາບພົດການທ່ອງທ່ຽວບ້ານເຮົາເດ້. ຢ່າຊິຖືເບົາ. ບາງບ່ອນນີ້ເຮັດເອົາຫູໄປນາເອົາຕາໄປໄຮ່ ແລ້ວກໍແລ້ວໄປ, ແຕ່ຜົນກະທົບທີ່ຕາມມາ ຖ້າເກີດຂຶ້ນກັບບາງຄົນທີ່ເຂົາບໍ່ພໍໃຈ, ໂດຍສະເພາະແມ່ນການກິນແລ້ວຂຽນບິນອອກມາລາຄານີ້ ແບບວ່າມາສັງຄົມໂພສລົງໃຫ້ໂຊຊຽວຮັບຮູ້ ເຫັນທຸກຄົນເຂົ້າໄປ, ແນ່ນອນທ່ານຜູ້ຊົມ, ນັ້ນຄືການທີ່ເຮັດໃຫ້ເສື່ອມເສຍພາບລັກ ຂອງການທ່ອງທ່ຽວຢູ່ເມືອງລາວເຮົາ. ຢ່າວ່າບໍ່ເສຍພາບລັກໃດ໋ ບໍ່ແມ່ນວ່າໄປທ່ຽວທຳມະຊາດແລ້ວ ແລ້ວມັນກະດີ ທຸກຢ່າງມັນດີ ມັນເພີເຟັກ ມັນງາມໄປເບິດລະທຸກຢ່າງ ແລ້ວມັນແລ້ວໄປແລ້ວ ມັນຈົບ ເຂົາໄປຖ່າຍຮູບເອົາມາ ເຂົາໄປລົງຢູ່ບ້ານເຂົາເມືອງເຂົາ ແມ້ກະທັ່ງບ້ານເຮົາເອງນີ້ແຫຼະ ແລ້ວມັນຈົບ ບໍ່ແມ່ນໃດ໋. ອາຫານ ລາຄາສິນຄ້ານັ້ນກໍຈຳເປັນເຊັ່ນດຽວກັນ ທີ່ເຮົາຄວນຕ້ອງໄດ້ເຮັດຈິງເຮັດຈັງ ບໍ່ປ່ອຍປະໃຫ້ພໍ່ຄ້າແມ່ຄ້າຂຶ້ນລາຄາເອງຕາມອຳເພີໃຈ. ແຕ່ວ່າຕ້ອງໃຫ້ມັນແຟ ແຟລະຫວ່າງພໍ່ຄ້າແມ່ຄ້າກັບລູກຄ້າ. ຄັນລາຄາຖືກເກີນໄປ ແມ່ຄ້າຢູ່ບໍ່ໄດ້ ພໍ່ຄ້າຢູ່ບໍ່ໄດ້ ກໍບໍ່ມີຄົນຂາຍ. ແຕ່ຖ້າຫາກພໍ່ຄ້າແມ່ຄ້າເຮັດລາຄາຕາມອຳເພີໃຈສູງເກີນໄປ ກໍເອົາປຽບນັກທ່ອງທ່ຽວ. ສະນັ້ນ ສິ່ງທີ່ຄວນເຮັດກໍຄື ໜ່ວຍງານທີ່ກ່ຽວຂ້ອງຕ້ອງລົງເລິກກວ່ານີ້ເນາະ. ຜ່ານມານີ້ຊົມເຊີຍວ່າເພິ່ນເຮັດໄດ້ດີແລ້ວ ຄືບາງຕະຫຼາດນີ້ ຍົກຕົວຢ່າງຄືນະຄອນຫຼວງວຽງຈັນ ເພາະວ່າເຮົາຢູ່ນະຄອນຫຼວງວຽງຈັນ ເຮົາລົງຕະຫຼາດ ເຮົາກໍເຫັນບາງຕະຫຼາດທີ່ວ່າເຫັນເພິ່ນເຮັດແລ້ວເນາະ. ຂໍຍົກຕົວຢ່າງ ຕະຫຼາດໂນນຄໍ້ ເປັນຕະຫຼາດໃຫຍ່ ເປັນຕະຫຼາດຂາຍຜັກໝາກໄມ້ທຸກຢ່າງ. ດຽວນີ້ໂດຍສະເພາະແມ່ນປະເພດຜັກ ເຫັນວ່າຕິດເປັນລາຄາສິນຄ້າຊັດເຈນດີ ແຕ່ວ່າກໍຍັງມີອີກບາງລາຄາ ບາງຢ່າງບໍ່ຕິດລາຄາສິນຄ້າ ຍັງຄົງເຫັນ. ສະນັ້ນ ເຈົ້າຂອງຕະຫຼາດ ຫຼືວ່າຜູ້ບໍລິຫານ ຄວນໄປກວດສອບຄືນ ແລ້ວກໍໃຫ້ຕິດປ້າຍເບິດທຸກອັນ. ສົມມຸດວ່າຜັກທຽມໂລເທົ່າໃດກໍຕ້ອງຕິດໃສ່ ຜັກໂລເທົ່າໃດຕິດໃສ່ ອັນນັ້ນຈະແຟເນາະ ເປັນການດີ. ແລະຍັງມີບາງແຂວງກຳລັງຈະເຮັດ ຄືຍົກຕົວຢ່າງແຂວງຈຳປາສັກນີ້ກໍເລີ່ມແລ້ວເນາະ ເລີ່ມຈະເຮັດ ແລະຍັງມີອີກຫຼາຍແຂວງທີ່ເຮົາບໍ່ທັນຮູ້ວ່າມີຢູ່ແຂວງໃດແດ່. ສະນັ້ນ ທ່ານໃດທີ່ມີລາຍລະອຽດກໍສາມາດສົ່ງໃຫ້ແອດມິນໄດ້ເດີ ເພື່ອເຮົາຈະມາເວົ້າຕໍ່ ອັນເປັນຢ່າງທີ່ດີເນາະ. ສະນັ້ນນີ້ ເຫດຜົນທີ່ອອກມາເວົ້ານີ້ກໍເພື່ອວ່າ ໜຶ່ງ ເປັນຫ່ວງພາບລັກການທ່ອງທ່ຽວປະເທດລາວເຮົາ ດ້ວຍຄວາມຮັກຄວາມແພງປະເທດຊາດບ້ານເມືອງ ເພາະວ່າການທີ່ເອົາລັດເອົາປຽບ ແລ້ວເຂົາໄປໂພສລົງປະຈານ ມັນເປັນການທີ່ທຳລາຍພາບລັກການທ່ອງທ່ຽວລາວແທ້ໆນີ້ແຫຼະ. ແມ່ນໃຜບໍ່ໄດ້ຮັບຜົນກະທົບຈາກການທ່ອງທ່ຽວ ກໍຄົງຈະຢູ່ດີມີແຮງສະບາຍດີ ແຕ່ຜູ້ທີ່ໄດ້ຮັບກໍຄື ໜຶ່ງ ໜ້າຕາຊື່ສຽງບ້ານເມືອງຂອງເຮົາ ທັງທີ່ວ່າບ່ອນບ້ານເມືອງເຮົາມັນມີດີຢູ່ແລ້ວ ກ່ຽວກັບເລື່ອງການທ່ອງທ່ຽວ ເຊັ່ນວ່າມາໃນຮູບແບບທຳມະຊາດ ມັນດີຢູ່ແລ້ວ ວັດທະນະທຳຫຍັງຕ່າງໆ ແຕ່ວ່າຢ່າໃຫ້ພາບລັກໃນການເອົາລັດເອົາປຽບລູກຄ້າ ບໍ່ແມ່ນແຕ່ສະເພາະແຕ່ລາຄາສິນຄ້າເທົ່ານັ້ນ ຍັງມີຫຼາຍໆຢ່າງ ຕຸກໆ ຈຳໂບ້ ບໍລິການລົດເຊົ່າ ຫ້ອງພັກ ຫ້ອງແຖວ ຫ້ອງອີ່ຫຍັງກະຢ່າ ບ້ານພັກ ໂຮງແຮມ ຫຼາຍໆຢ່າງທີ່ວ່າເປັນວຽກເຊີວິດບໍລິການນະ ຄວນເອົາຈິງເອົາຈັງ ຢ່າເອົາລັດເອົາປຽບ. ນີ້ກ້າວເຂົ້າມາສູ່ລະດູແຫ່ງປີໃໝ່ລາວ ສົງການບ້ານເຮົາ ຍັງອີກບໍ່ເທົ່າໃດມື້ຈະເຂົ້າມາແລ້ວ. ສະນັ້ນ ນັກທ່ອງທ່ຽວນີ້ນັບມື້ນັບຈະເດີນທາງເຂົ້າມາທ່ອງທ່ຽວບ້ານເຮົາ. ທັງພາກລັດຖະບານ ໂດຍສະເພາະແມ່ນອົງການກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວຫຍັງຕ່າງໆ ກໍຕັ້ງເປົ້າໝາຍໃນປີຊິມາໃຫ້ໄດ້ນັກທ່ອງທ່ຽວຫຼາຍເຖິງ 4-5 ລ້ານຄົນ. ສະນັ້ນ ເຮົາເຈົ້າຂ້ອຍທຸກຄົນຕ້ອງຊ່ວຍກັນເນາະ. ຖ້າຫາກວ່າຄລິບນີ້ພໍເປັນປະໂຫຍດ ກໍຢາກໃຫ້ແຊ ຖ້າຫາກວ່າພໍເປັນປະໂຫຍດ ຖ້າຫາກວ່າບໍ່ເປັນຫຍັງທີ່ຫຍຸ້ງຍາກເນາະ ເພື່ອວ່າມັນຈະເປັນຕົວກະຕຸ້ນໃຫ້ຜູ້ທີ່ປະກອບການ ໂດຍສະເພາະແມ່ນຄ້າຂາຍນີ້ ຮັບຮູ້ບໍ່ຫຼາຍກໍໜ້ອຍ. ຢາກໃຫ້ເພິ່ນລອງພິຈາລະນາກ່ຽວກັບເລື່ອງການເຮັດປ້າຍລາຄາຕິດຢ່າງຊັດເຈນ. ຖ້າສົມມຸດວ່າມື້ນັ້ນສິນຄ້າລາຄາມັນຂຶ້ນ ກໍໝາຍຄວາມວ່າການຄຸ້ມຄອງລາຄາສິນຄ້າທ້ອງຕະຫຼາດເຮັດຫຍັງບໍ່ໄດ້ ເພາະວ່າມັນຂຶ້ນຜິດປົກກະຕິ. ແຕ່ວ່າຖ້າຫາກວ່າເຮົາຂຶ້ນເອົາເອງນັ້ນ ຕ້ອງພິຈາລະນາຕົວເອງຄືນວ່າ ເຮົາຄວນແລ້ວບໍ່ທີ່ຈະຂຶ້ນເອົາປຽບລູກຄ້າຫຼາຍປານນັ້ນ? ເຮົາຈະກິນເທື່ອດຽວໃຫ້ເຂົາເຈົ້າຈື່ດາບຕາຍເລີຍບໍ່ ຫຼືວ່າຊິໃຫ້ເຂົາມາກິນຍາວນານ ໂດຍທີ່ເຮົາໄດ້ໃຊ້ເງິນ ໄດ້ຮັບເງິນຕະຫຼອດການນານ ເຊັ່ນລູກເຊັ່ນຫຼານຂອງເຮົາ ແລະກະບ້ານເມືອງຂອງເຮົາຈະມີພາບລັກທີ່ດີ. ອັນນີ້ກໍຂໍຝາກໄວ້ສະເພາະກ່ຽວກັບເລື່ອງທີ່ເຮົາມາລວມກັນມື້ນີ້ ນັ້ນກໍຄືການທີ່ປ່ຽນຄວາມຄິດ ຈາກການບໍ່ຖາມວ່າລາຄາເທົ່າໃດ ຂອງຄົນລາວເຮົາບາງກຸ່ມຄົນ ໃຫ້ປ່ຽນມາເປັນຖາມກ່ອນກິນ. ບໍ່ເສຍເຄຣດິດຕົວເອງດອກ ເລື່ອງແບບນີ້ມັນແຮ່ງເປັນເລື່ອງທີ່ເຮັດໃຫ້ຜູ້ອື່ນທີ່ເຂົາມີຄວາມຄິດທີ່ສະຫຼາດຢູ່ແລ້ວ ເຂົາແຮ່ງສະຫຼາດ ເຮົາແຮ່ງສະຫຼາດຂຶ້ນຕື່ມ. ຢ່າຊິໃຫ້ເອົາຄວາມຄິດທີ່ເຮົາວ່າເຮົາເທ່ ບໍ່ຍອມເສຍປຽບໃນການຖາມລາຄາສິນຄ້າ ຢ້ານເຂົາວ່າເຮົາເອງບໍ່ມີເງິນ ນັ້ນມາເປັນສິ່ງທີ່ເຂົາເຈົ້າເອົາລັດເອົາປຽບເຮົາເອງ. ແລ້ວເພື່ອເປັນການກະຕຸ້ນໃຫ້ພໍ່ຄ້າແມ່ຄ້າ ຈົ່ງຫັນມາຕິດລາຄາສິນຄ້າຢ່າງຊັດເຈນ ເພື່ອໃຫ້ລູກຄ້າເຫັນຢ່າງຊັດເຈນກ່ອນຈະສັ່ງອາຫານ ເພື່ອຈະບໍ່ເປັນປະເດັນດຣາມາ ຈົນເຮັດໃຫ້ເສື່ອມເສຍພາບລັກການທ່ອງທ່ຽວ ແລະກະສິນຄ້າອາຫານບ້ານເຮົາ. ແລະກໍຂໍຝາກຝັງນຳທາງຜູ້ຫຼັກຜູ້ໃຫຍ່ ທ່ານທີ່ຮັບຜິດຊອບວຽກງານນີ້ ຢາກໃຫ້ເອົາຈິງເອົາຈັງກ່ຽວກັບເລື່ອງນີ້ ເພື່ອບໍ່ໃຫ້ນັກທ່ອງທ່ຽວໄດ້ຮັບຜົນກະທົບ ຫຼື ຖືກເອົາລັດເອົາປຽບ ຫຼື ແມ້ກະທັ່ງຄົນລາວເຮົາເອງ ຫຼືວ່າຕ່າງຊາດກໍແລ້ວແຕ່ ບໍ່ຢາກໃຫ້ຖືກເອົາລັດເອົາປຽບລາຄາຈົນເກີນໄປ ທີ່ມັນຈະສົ່ງຜົນກະທົບຕໍ່ກັບພາບລັກຂອງບ້ານເມືອງເຮົາ ແລະກໍເພື່ອບໍ່ໃຫ້ພໍ່ຄ້າແມ່ຄ້າເຂົາເຈົ້າໄດ້ຊື້ສິນຄ້າລາຄາແພງເພື່ອໄປຂາຍແພງ. ນີ້ມັນກໍເປັນການຄຸ້ມຄອງໝົດທຸກບ່ອນ. ແລ້ວຖ້າຫາກພໍ່ຄ້າແມ່ຄ້າຂຶ້ນລາຄາເອົາເອງເກີນເຫດຜົນ ເກີນຄວາມເປັນຈິງຫຼາຍເກີນໄປ ຄວນມີການປັບໃໝຢ່າງເອົາຈິງເອົາຈັງ. ອັນນີ້ກໍຂໍຝາກໄວ້ ບໍ່ແມ່ນເວົ້າເພື່ອໃຫ້ຊັງ ເວົ້າເພື່ອໃຫ້ຄິດເນາະເຈົ້າ ດ້ວຍຄວາມເປັນຫ່ວງເປັນໃຍບ້ານເມືອງຂອງເຮົາ ຢາກໃຫ້ບ້ານເມືອງຂອງເຮົາເປັນລະບົບລະບຽບ ໃຫ້ພໍ່ຄ້າແມ່ຄ້າໄດ້ເງິນໄດ້ຄຳໃນການຄ້າຂາຍ ຢາກໃຫ້ລູກຄ້າ ຫຼືວ່ານັກທ່ອງທ່ຽວໄດ້ກິນອາຫານໃນລາຄາທີ່ສົມເຫດສົມຜົນ ແຊບຊ້ອຍ ມາທ່ຽວກໍຂໍໃຫ້ມ່ວນຊື່ນໃນແບບສະໄຕຂອງບ້ານເຮົາ. ເດີນທາງປອດໄພທຸກຄົນ. ຂອບໃຈ ສະບາຍດີເຈົ້າ.